ຂືອໝາກແຂ້ງກຳລັງດອກ. ແຕ່ລະເທື່ອມີແຕ່ປິດເອົາໄປໃຫ້ເຂົາເຈົ້າ. ໃຫ້ອ້າຍນ້ອງກິນ. ປູກໄວ້ເຮົາມີແລ້ວກໍດີເນາະ. ແມ່ນເລີຍ. ກວ່າເຮົາບໍ່ມີ ເຮົາມີແລ້ວມັນ ຢ່າມັນຮົກ ຮົກໃນຢູ່ໃນກິນ ມັນບໍ່ໄດ້ຮົກອັນກົກໄມ້ກົກຕອກ ຮົກໃນຢູ່ໃນກິນ ຄືຊີ້ກະລຸກກະເລຊີ້ນະ ແມ່ນເບິດເດ້ນີ້ ກົກເລື່ອຍບໍ່. ພີ່ນ້ອງເອີຍເນາະ ປາດໂທ້ ບໍ່ໄດ້ມາແຕ່ເຫິງເດ້ນີ້. ພຸ້ນ ອັນນີ້ຜັກບໍ່ ຫຼືວ່າຫຍັງອັນນີ້ນະ? ຜັກຫຍັງນີ້ນະ? ຜັກຕີນເປັດ ກິນໄດ້ບໍ່? ອັນນີ້ສ່ວນມາກເຂົາເຈົ້າກິນກັບຫຍັງເກາະ? ຕຳບັກຫຸ່ງ. ເອີ ເນາະ ຜັກຕີນເປັດພີ່ນ້ອງເອີຍ. ຫຶ? ບໍ່ມີກິ່ນເນາະ ລົດຊາດມັນເປັນຈັ່ງຊິຈາງຈືດແທ້. ທຳມະດາ ທຳມະດາ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີເນາະ. ຢູ່ອັນນັ້ນນະ ຢູ່ທີ່ເຮືອນສາວແຕ໋ວເພິ່ນມື້ນີ້ ແວະວຽນເຂົ້າມາ. ລຽບຮ້ອຍແລ້ວເນາະ. ເອົາ ສະບາຍດີເດີ ດີເດີ ສະບາຍດີ. ສະບາຍດີ. ຈະເຫິງແລ້ວບໍ່ໄດ້ມາເນາະ. ແມ່ນ ມາວ່າຊິກິນໝາກອັນນີ້ນຳເອື້ອຍລະ. ມີແຕ່ແກ່ນມັນນີ້ເດ້ ນີ້ໆ ກິນໄດ້ບໍ່? ເນາະ ມັນແຊບ. ເອີ ເຈົ້າຂາຍຢູ່ຕະຫຼາດມັນແຊບ. ຂະໜາດເຈົ້າຂອງລາວຢູ່ນີ້ກໍຍັງວ່າບໍ່ມັກກິນປານໃດຢູ່ນີ້. ເຂົາຍັງໄປຊື້ກິນຢູ່ຕະຫຼາດ. ລາວຍັງໄປຊື້ກິນຢູ່ຕະຫຼາດ ຄືມື້ນັ້ນ ຊື້ກິນທາງແຊບ. ມັນບໍ່ຄືກັນເນາະ. ແມ່ນ. ມັນເປັນຈັ່ງໃດກ່ອນ? ມັນຫ່ຽວ ເປັນນຳເຮົາໄຕ້ໄຟມັນ. ເອີ ມັນສີກບໍ່? ມັນຫ່ຽວ. ລືມໄປເອົາກະຕຸກນ້ຳເດີ. ເນາະ. ໂອ້ ຮ້ອນນີ້ເນາະ. ແມ່ນເດ້ ມັນເອົາເຫັດຈັກນີ້ບໍ່? ເອົາເຫັດອອກຈັກບໍ່? ໄປຫາຢູ່ບໍ່? ໄດ້ໄປຫານຳເຂົາຢູ່ບໍ່? ໄປ ໄປລະໃຜກໍຊິເອົາຍຸງຫາມໄປເນາະ. ອຸ້ມລູກຜູກເຕົ້າໄດ້ຕິ. ແຕ່ວ່າຊິໄປຢູ່. ເອີ ແຕ່ວ່າຄືເຫິງແລ້ວບໍ່ເຫັນ ຢູ່ກ່ອນ. ເອີ ປົກກະຕິກໍຢູ່ ເຮົາກໍຢູ່ເຮືອນນີ້ແຫຼະຫວາ? ຢູ່ເຮືອນ. ພຸ້ນແຫຼະ ບັດຊ່ວງເຂົາເຈົ້າດຳໄຮ່ດຳນາ ຜູ້ໃດເນາະຊິໄດ້ສຽນ ໄປນຳກັນແຫຼະ. ອັນຕ້ອນ ອັນຕ້ອນໄປແຫຼະ ຄົນໜ້ອຍກໍໄດ້. ໄປ. ອັນນີ້ນົມນີ້ ນີ້ຊື້ມາຕ້ອນ. ໂອ້ຍ ຂອບໃຈ. ຈາກກັນ ຈາກກັນ ຈາກນົມໄປ. ເອົານີ້ ນີ້ ຈາກກັນ. ໃຫຍ່ແລ້ວ ແລ້ວບໍ່ດື້ແລ້ວ ບໍ່ໄຫ້ແລ້ວ ບໍ່ຮ້ອງແລ້ວ ນີ້ນະ. ເອົາໄວ້ ເອົາໄວ້ນີ້ ເອົາໄວ້ນີ້ ເອົາໄວ້. ສະບາຍຄັກປານຫຍັງບັດນີ້ເນາະ. ໄປໄຫວ້ບໍ່? ໄປໄຫວ້ເດີ. ໄປໄຫວ້ບໍ່? ຖື ເອົາໄວ້ນີ້. ຕື່ນແຕ່ເຊົ້າ ຢາກນອນ. ຕື່ນແຕ່ເຊົ້າບໍ່? ຢາກນອນແລ້ວ ຄົນອາການວັນນີ້ແມ່ນແລ້ວນີ້ ຢາກນອນແບບນີ້ ຢາກແອບແລ້ວ. ເອີ ແນວເບິ່ງແມ່ເຊື່ອໆຢູ່ຫັ້ນເດ້ ເດ້ ຕາຫຼັບວິ່ງໂດນຕິ. ເອີ ມັນມີແຕ່ເຄື່ອງປູກຂອງຝັງຢູ່ເນາະ. ໂອ້ຍ ໝາກຖົ່ວ ລຶກກະດີ ອັນນີ້ບໍ່? ໝາກຖົ່ວ ໝາກຖົ່ວ ໝາກຖັງນະພຸ້ນ. ຮົກນີ້ບໍ່ໄດ້ຮົກຍ້ອນຫຍັງ ຮົກຍ້ອນເຄື່ອງປູກ. ຜູ້ໃຫຍ່ໄຂ່ກໍປູກໃສ່ອັນກົ້ນກະສອບບໍ່ນະ? ອັນນີ້ ເພິ່ນຢາກນອນແລ້ວເດ້. ແລ້ວນະ ເອົາລົດໄປ ເອົາລົດໄປ. ນີ້ໆໆ ຢາກໄດ້ນົມ ໄປ ເຂົ້າໄປກິນຢູ່ໃນເດີ ເຂົ້າໄປກິນຢູ່ໃນເດີ ເຂົ້າກິນຢູ່ ໄປ ເຂົ້າໄປກິນນົມກ່ອນກໍໄດ້ ສາວແຕ໋ວພາເພິ່ນເຂົ້າໄປກ່ອນກໍໄດ້. ລົມເຢັນໆເດີ. ອັນນີ້ບໍ່? ອັນນີ້ບໍ່? ແມ່ນແລ້ວ ເອີ ເອີ ເອົາ ໂອ້ຍເນາະ. ອັນນີ້ເອົາໂລດ ເອົາ. ໂອ້ ໃສ່ໃຫ້ເບິ່ງ ເບິ່ງ ເບິ່ງ ໃສ່ໃຫ້ເບິ່ງ. ເອົານີ້ໃສ່ຈອກ ເອົາ ພໍບໍ່ງຽບພີ່ນ້ອງເອີຍເນາະ ມີໝູ່ປາກເວົ້າ. ຈັກ ກັດໃສ່ເດີ. ເພິ່ນກິນຢູ່ເນາະ ແຕ່ເກົ່າກິນຢູ່ບໍ່? ເພິ່ນກິນເທື່ອໜຶ່ງເນາະ. ບໍ່ສັ່ນນະ. ຈັກ ໂອ້ ແຊບເສີຍເນາະ. ຍັງບໍ່ໄດ້ກິນເດ້. ປາດເທີ ເບິ່ງກ່ອນ ສາວແຕ໋ວເລາະເບິ່ງອັນນີ້ກ່ອນເດີ. ຄືຜະລຶກແທ້ອັນນີ້ບໍ່? ໂອ້ຍ ຮົກແທ້ອັນນີ້ພີ່ນ້ອງເອີຍ. ບໍ່ໄດ້ມາແຕ່ເຫິງ ຄືຍັງຮົກບາດນີ້ ຮົກແນວປູກ ແນວອັນຂອງກິນດອກ. ໝາກເຂືອ ໝາກພິກ ທາງນັ້ນກໍໄດ້. ຮະ? ທາງນັ້ນແປ້ນກ່ອນ. ອັນນີ້ນະ ບ່ອນເຮົາເຮັດກິນຢູ່ນີ້ບໍ່? ໂດຍ. ບ່ອນເກັບເຄື່ອງກັບອັນເຮັດກິນນີ້ເນາະ. ດຽວຈັກໜ່ອຍຊິມາໂອ້ລົມນຳເພິ່ນພີ່ນ້ອງເອີຍເນາະ. ໝາກໝູນີ້ກຳລັງເປັນດອກເປັນຫຍັງ. ໂດຍ. ຝົນຕົກມັນເລີຍກະຈາຍເລີຍ. ໂອ້ໂຫ ຝົນຕົກແລ້ວມັນໄຫຼກະຈາຍໄປເບິດບໍ່? ບາດນີ້ ປາດໂທ້ ປາທູຈັກ ບໍ່ແມ່ນປາທູ ສາອິນ ໝາກມ່ວງ ໝາກມ່ວງປ່ຽງ. ໂອ້ ລາວເຮັດສູດອັນນີ້ເນາະ. ປາດໂທ້ ເຂຍມີແຕ່ນຳນີ້ເດ້ນີ້. ໂອ້ ຢູ່ພຸ້ນກໍມີເນາະພີ່ນ້ອງເນາະ. ເນາະ. ຕົ້ມເດ້ເນາະ ຕົ້ມຂຽວ ຖົ່ວກະຫອຍຍາກໆ. ເຮັດໃຫ້ໄວ້ໃຫ້ຄົນນ້ອຍກິນ ຍາມມັນໝາກມ່ວງເບິດ. ວ່າແຕ່ຄົນນ້ອຍນະ ແຕ່ເຮົາກິນຍາມອຶດຈັກໜ້ອຍນີ້. ໝາກມ່ວງນີ້ວ່າຢູ່ໃສເນາະ ມີເບິດ ໝາກມ່ວງ ມັນມີແຫຼະ ມັນມີຜັກກາດເນາະ. ອັນນີ້ມີຄົນອັນຖາມຊື້ຢູ່ບໍ່? ປູກໄວ້ຕິ ມັນມີກໍດີເນາະ ມັນມີ ເອົ້າ ມັນມີກໍດີ ໃຄກວ່າມັນບໍ່ມີຫັ້ນນະພີ່ນ້ອງເອີຍເນາະ. ຢາກນອນແລ້ວ ລູກລາວຢາກນອນພີ່ນ້ອງເອີຍເນາະ. ກູໝາກຖົ່ວລາວນີ້ ໝາກຖົ່ວອັນຍາວ ໝາກຖົ່ວຕັ້ງກໍມີ. ຢູ່ສອງຄົນຊ່ຳຊິກິນ. ສາມຄົນແລ້ວໃນອະນາຄົດ ເພິ່ນໄດ້ຍິນກັບຂ່າວຢູ່ເດ້ ພຸ້ນນັ້ນກະ. ມີເງິນມາຊື້ພວກບໍ່ເສຍ. ຫຶ ຫຼາຍເນາະ. ມັນເປັນຕາຢູ່ເດ້ ຖືກແລ້ວເອື້ອຍລາວປູກນະ. ປາດໂທ້ ເປັນຂອງຕົວເອງ. ຫຶ ລາວຢາກນອນແລ້ວພີ່ນ້ອງເອີຍເນາະ ລູກລາວ. ຕື່ນແຕ່ເຊົ້າ. ໃຫ້ເຮົາກໍໄປນັ່ງຢູ່ຮົ່ມໂອ້ລົມກັນ ຖ້າລາວກ່ອມລູກລາວນອນ. ຈົບຈາກນີ້ກໍແມ່ນເມືອແລ້ວລະພີ່ນ້ອງເອີຍ ເຮົາກໍນະ ກົກອັນນີ້ກໍເອົາຂ້າງໃນ ປຸງເດ້ເນາະ. ກິນໄດ້ເດ້ ກິນເດ້ ເນາະ ເອົາກິນ. ແມ່ນບໍ່? ມັນບໍ່ຂິວບໍ່ເຖົ້າ? ເອົາມາລວກເລີຍ. ເຈົ້າຊິເອົາມາກິນບໍ່? ໂອ້ຍ ສະອອນໄປເຄີຍກິນເດ້. ລາວບໍ່ໃຫ້ ລາວບໍ່ໃຫ້. ໃຫ້ ຈະຫັກເອົາລະ. ຂ້ອຍບໍ່ເຄີຍກິນເທື່ອ. ນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກະຖືວ່າໄດ້ມາທາງນີ້ແລ້ວກະຢ້ຽມຢາມຖາມໄຖ່ທາງສາວແຕວເພິ່ນ ແຕ່ວ່າຕອນນີ້ລາວພາລູກລາວເຂົ້າໄປນອນກ່ອນວ່າຊັ້ນ. ແຕ່ຮ້ອນແຮງຂະໜາດໃດຂະຍ່ອຍ. ເອົາຫຍັງອີກແລ້ວ? ມັນລວກກິນໄດ້ ກິນມັນແບບດຽວກັບໝາກມັນເລີຍແຫຼະ. ກິນໝາກອັນນັ້ນ ຍ້ອນໝາກ ໝາກດິນຟ້າ. ໝາກດິນໄມ້. ພາສາໄທເອີ້ນໝາກດິນຟ້າ. ໝາກດິນໄມ້ ນີ້ເນາະ ເລັບໄມ້. ນີ້ແຫຼະພີ່ນ້ອງເອີຍເນາະ ຄືວ່າແຫຼະເນາະ ຊ່ວງເດັກນ້ອຍມັນຕື່ນນັ້ນແຕ່ເດິກເນາະ. ແມ່ນ. ຕື່ນສວຍຄືລູກເຈົ້ານີ້ ໂອ້ຍ ໂອ້ຍ 3 ໂມງຍັງບໍ່ນອນ 3 ໂມງຕອນແລງນະ. ໝູ່ມັນໄປຮອບທີບແລ້ວຍັງບໍ່ຕື່ນ ພໍ່ແມ່ພີ່ນ້ອງເອີຍ ຍັງຈິກຜ້າຫົ່ມ ສາຍໂທນ ໃສ່ຫົວ ຕຸ້ມຫົວໃສ່. ເນາະ ບາງໝູ່ຍັງປຸກເອົາ ພໍ່ແມ່ພີ່ນ້ອງເອີຍ. ຜັກອັນນີ້ເຈົ້າເຄີຍກິນບໍ່? ງາມເດ້. ຮ້ອນເນາະເອີຍ ແດດເດ້ ຝົນຊິຕົກຢູ່ບໍ່ມື້ນີ້? ເອົາເຫັດເດ້ ເອົາເຫັດປວກເຫັດອັນນີ້. ຜັກກາດກໍລາວວ່າຝົນຕົກແລ້ວມັນກະຈາຍໄປທົ່ວທີບແລ້ວວ່າ ມັນໄຫຼ. ມີແຕ່ແນວກິນ ມີຫົວມີ ລະວັງເດີ ຍ່າງເຂົ້າມາເຮືອນລາວນີ້ ຢາກເດ້ຕິ. ບໍ່ແມ່ນ ລະວັງຢຽບ ຢຽບ ນະ. ເຈົ້າເບິ່ງນີ້ ບໍ່ປູກໃສ່ແຕ່ນຳມັນກັນເຈື່ອນນັ້ນ. ເຮົາບໍ່ໄດ້ມາແຕ່ເຫິງນີ້ເດ້ພີ່ນ້ອງ ບໍ່ໄດ້ມາແຕ່ເຫິງ ກໍເລີຍເຂົ້າມາຢ້ຽມມາຢາມເບິ່ງ. ລ່າສຸດນີ້ບ່າວຄຳເຂົ້າມາ ບໍ່ໄດ້ເຂົ້າມາຊ້ຳ ພໍ່ລາວຢູ່ນອກພຸ້ນມື້ນັ້ນ. ທຳອິດນະວ່າຊິເຂົ້າມາໃນພີ້ ແຕ່ວ່າລາວອອກໄປຊື້ນົມໃຫ້ລູກລາວ ແຕ່ວ່າຝົນມັນຕົກແລ້ວທາງເຂົ້າມາມັນຍາກຫັ້ນນະ. ນີ້ໄປກັບລູກລາວຫັ້ນນະ ຍ່າງເອົາ ຂີ່ລົດຖີບໄຟຟ້າ ແຕ່ວ່າຝົນຕົກເດ້ ຕອນລາວອອກໄປນະ ຝົນຍັງບໍ່ທັນຕົກ. ພໍດີລາວອອກໄປຊົນຢູ່ສາລາແຄມທາງຫັ້ນ ລົດເຮົາຢູ່ຫັ້ນຊັ້ນເນາະ ໄດ້ຍ່າງເມືອແລ້ວເຮົາ. ໄກຊັ້ນນະ. ໄກແລ້ວ ພໍດີນັ່ງໂອ້ລົມກັບເພິ່ນຢູ່ຫັ້ນເລີຍພີ່ນ້ອງເອີຍ ລ່າສຸດມາກັບບ່າວຕ້າເພິ່ນນັ້ນແຫຼະ ໂອ້ລົມກັນຕອນຢູ່ນອກພຸ້ນແຫຼະ ຖາມໄຖ່ເຫິງເຕີບແລ້ວພີ່ນ້ອງ ແຕ່ຊ່ວງພຸ້ນ ຊ່ວງເດືອນ 5 ເດືອນ 4 ເດືອນ 5 ມາ ເດືອນ 5 ຊິເຂົ້າເດືອນ 6 ນີ້ແຫຼະ. ຊີມນ້ຳກ່ອນ. ເພິ່ນກໍພາທາງ FC ເພິ່ນມາຢ້ຽມມາຢາມ ຕອນນັ້ນກໍຄືວ່າແຫຼະ ຖາມໄຖ່ເລື່ອງຜູ້ບ່າວເພິ່ນແດ່ຕອນນັ້ນ ຄືວ່າແຫຼະພີ່ນ້ອງເນາະ ວັດວາອາຮາມເພິ່ນກໍ ປາດໂທ້ ກຳລັງພັດທະນາ ກຳລັງສ້າງ ກຳລັງກໍ່ ນັ່ງອີກຈັກໜ້ອຍພີ່ນ້ອງເອີຍເນາະ. ສີກະເບື້ອງກະງາມ. ກະເບື້ອງເນາະ ໃນວັດນີ້ເພິ່ນບໍ່ໄດ້ເອົາໂລຊິງເນາະ ຫົວແນວ ກະເບື້ອງ ກະເບື້ອງ ສ່ວນມາກກະເບື້ອງສັງກະສີໄດ້ຢູ່. ນີ້ພີ່ນ້ອງເອີຍເນາະ ໝາກໄຟ ຮົ່ມໝາກໄຟລະ ເບິດແລ້ວພີ່ນ້ອງເອີຍ ລາວວ່າມັນບໍ່ແຊບແລ້ວ ມັນຊີດຫັ້ນນະ. ນີ້ມັນເປັນອັນນີ້ ມັນບໍ່ ມັນບໍ່ໃຫຍ່ ນີ້ນະ ມັນເປັນ ມັນຫ່ຽວນະພີ່ນ້ອງ ເວົ້າງ່າຍໆກໍໄດ້ ມັນຫ່ຽວ ມັນຫຍັງແລ້ວກໍບໍ່ຄັກປານໃດບັດນີ້ ເຈົ້າຂອງລາວຍັງບໍ່ໄດ້ຄ່ອຍກິນປານໃດນະ ມີແຕ່ໄປຊື້ກິນຢູ່ຂ້າງນອກພຸ້ນ ໜ້ອຍເນາະ. ນອນແລະ ນອນແລະ ລັກເອົາອັນນີ້ເຈົ້ານີ້ ເຫັນຍອດມັນງາມກະດອກ. ຮະ? ບໍ່ ເອົາ ເອົາໄປ ເອົາໄວ້ໃຫ້ມັນດອກ. ມາ ອັນນີ້ເຮົາເອົາເມືອເຮັດໄດ້ໜຶ້ງບໍ່ ເຜົາເອົາບໍ່? ຕົ້ມ ຕົ້ມເອົາ. ລວກເອົາກໍໄດ້ ລວກກິນກັບແຈ່ວ ຫາກຊາເບິ່ງ ກິ່ນມັນກໍນີ້ຄືກັນກັບອັນໝາກ ບໍ່ຂົມປານໃດ. ຮະ? ຄັນກິນດຸແລ້ວມັນບໍ່ຢາກ. ອໍ ເຈົ້າຂອງລາວກິນຢູ່ເດ້ເນາະ. ມັນປົ່ງອອກໃນນີ້ເດ້ ຕານ. ໃຜແດ່ຊິເຂົ້າມາຫາສາວແຕ໋ວ ຊ່ວງນີ້ ເລື້ອຍໆແດ່ຫັ້ນນະ? ທາງເອື້ອຍບຸນບໍ່? ໂດຍ. ທາງບ່າວຕ້າບ່າວຫວຽດເພິ່ນເດ້? ເຫິງໆເທື່ອໜຶ່ງ. ເຫິງເທື່ອໜຶ່ງ. ອັນນີ້ກະເຫິງເທື່ອໜຶ່ງຄືກັນ ບໍ່ຄຳກໍໄດ້ ມາລ່າສຸດກະພຸ້ນແຫຼະ ລ່າສຸດກະອັນ ມາພໍ້ເຈົ້າມື້ນັ້ນແລ້ວ ຢູ່ນອກພຸ້ນເດ້ ມາກັບບ່າວຕ້າເພິ່ນ ວ່າຊິເຂົ້າມາ ແຕ່ຝົນຕົກມື້ນັ້ນ ປຽກເບິດວ່າຊັ້ນ. ມື້ນັ້ນກໍຈູງເອົາ. ຈູງເຂົ້າມາເລີຍບໍ່? ໂດຍ. ປາດ ມັນເປື້ອນ. ມັນຂີ່ບໍ່ໄດ້ເນາະ. ມັນເປື້ອນ. ມັນຖືກນ້ຳບໍ່ເປັນຫຍັງບໍ່? ລົດອັນນີ້ມັນເປື້ອນໜ້ອຍໜຶ່ງມັນກໍລື່ນ. ຢ້ານມັນຊັອດ. ໝໍ້ໄຟເນາະ. ມັນເປັນໝໍ້ໄຟ. ອັນຕະລາຍ ຖືກນ້ຳຖືກໃນ. ຕີນມັນລື່ນງ່າຍ. ຕົກມື້ນັ້ນພີ່ນ້ອງເອີຍເນາະ ກໍເລີຍວ່າຊັ້ນ ມື້ນີ້ມີໂອກາດໄດ້ເຂົ້າມາ ແລ້ວກໍພາ FC ແວະວຽນຢ້ຽມຢາມຖາມໄຖ່ເບິ່ງ ໂອ້ລົມກັນໃນນີ້ພີ່ນ້ອງເອີຍເນາະ. ໃຫ້ດອກ ຊ່ວງນີ້ແນວຢູ່ແນວກິນຫາງ່າຍຢູ່ແລ້ວຫວາ? ພວກໜໍ່ໄມ້ໜໍ່ມັນ. ບໍ່ໄດ້ຊື້. ບໍ່ໄດ້ຊື້ເນາະ. ຜູ້ໃຫຍ່ເພິ່ນຊື້ໃຫ້. ພວກໜໍ່ໄມ້ໜໍ່ມັນແນວຢູ່ແນວກິນຊີ້ໄດ້ເນາະ ບາງທີກະ ກິນບໍ່ເປືອງແດ່ ບາງມື້ກໍບໍ່ຢາກເຂົ້າ. ເປັນຈັ່ງໃດ? ເປັນໄຂ້. ໂອ້ ຄິດວ່າ ໜ້ອຍຄົນແດ່ ໂຕບໍ່ແຊບ ຄັນໄປກິນເຂົ້ານຳໝູ່ຫັ້ນແຊບແດ່. ເຮົາກິນໜ້ອຍຄົນເນາະ. ແມ່ນ. ໂອ້ຍ ໂຕທີ່ສອງຄົນ ເຜີໆມື້ລະເທື່ອ ຄືອ້າຍສິງແລ້ວນີ້ ເປັນຄົນຕັບດຽວນັ້ນລະ ບໍ່ໄດ້ແມ່ນຕັບດຽວເດ້ວ່າ ສາວແຕ໋ວ. ອີຫຍັງຕັບດຽວ? ຕັບດຽວ. ເອົາແລ້ວ. ກິນເຂົ້າມື້ລະເທື່ອລະວ່າ. ໃຜກໍມີຫຼາຍຕັບ. ຖາມລາວມື້ນັ້ນ. ໃຜກໍຕັບດຽວ. ຈັກແລ້ວ. ເປັນໄດວ່າກິນເຂົ້າ ຄືວ່າກິນເຂົ້າມື້ລະຄັ້ງ ມື້ລະເທື່ອ ເປັນຫຍັງລະວະ ບໍ່ໄດ້ຖືບໍ່ໄດ້ຫຍັງແລ້ວ ກໍຄິດວ່າຖາມລາວວ່າຄະລຳຫຍັງບໍ່ ບໍ່ໄດ້ຄະລຳເດ້ ເປັນຄົນຕັບດຽວລະວະ. ອ້າວ ຊ່າງວ່າແທ້ວ່າຊັ້ນ ນັ້ນແຫຼະເນາະ ຢູ່ປາກໝໍ້ແມ່ໝໍ້ແມ່ນຳລູກຫັ້ນແຫຼະເນາະ. ແມ່ນ. ກາງຄ່ຳກາງຄືນ ເພິ່ນກໍປິດໄວ້ ຢ້ານເຮົາໄປຫັ້ນໄປນີ້ມາແລ້ວມັນ ນົກ. ນົກບໍ່? ຄິດວ່າຄົນນະ. ໂອ້ຍ ໃຜຊິບຸເຂົ້າເນາະ ຕາຍເລີຍ ເພື່ອຮອດຕົວນັ້ນນະ. ນົກກະຈາບເຂົ້າບໍ່? ໂດຍ. ມີແຕ່ແນວກິນຢູ່ໃນແຕວນີ້ ງອກງາມ ສຳປີນະວ່າຢູ່ ຈົນບໍ່ຢາກ ຈົນອອກບໍ່ຢາກພຸ້ນແຫຼະ. ອໍ ມະເຂືອມະແຂ້ງກຳລັງດອກ ແຕ່ລະເທື່ອມີແຕ່ປິດເອົາໄປໃຫ້ເຂົາເຈົ້າ. ໃຫ້ອາໂນດກິນ. ປູກໄວ້ເຮົາມີແລ້ວກໍດີເນາະ. ແມ່ນເລີຍ ກວ່າເຮົາບໍ່ມີ ເຮົາມີແລ້ວມັນ ຢ່າມັນຮົກ ຮົກໃນຢູ່ໃນກິນ ມັນບໍ່ໄດ້ຮົກອັນກົກໄມ້ກົກຕອກ ຮົກໃນຢູ່ໃນກິນ ຄືຊີ້ກະລຸກກະເລຊີ້ນະ ແມ່ນເບິດເດ້ນີ້. ກົກບັກເດືອຍບໍ່? ກົກຫຍັງ? ສະລີ ສະມະປິ ສະມະປິ ລວມມິດເດ້ ຜັກລວມມິດເດ້. ຄົບຊຸດນະພີ່ນ້ອງເອີຍເນາະ. ນອນກິນນົມບໍ່? ໂດຍ. ເບິ່ງນາງ ກິນນົມກ່ອງໜຶ່ງ. ເພິ່ນຢາກນອນນະ ຕື່ນແຕ່ເຊົ້າບໍ່? ຕື່ນແຕ່ເຊົ້າ. ຫາກລະວັງແຕ່ເວລາໄປຫັ້ນໄປນີ້ເນາະ ອັດຮົ້ວດີໆເດ້ນະ ເປັນນີ້ເນາະ. ບໍ່ຄ່ອຍໄດ້ອອກ ຢູ່ແຕ່ໃນເຮືອນ. ບໍ່ຄ່ອຍໄດ້ອອກໄປໃສ. ອັດໄວ້ ຢ້ານງົວຫຼອຍເຂົ້າມາຄືຊ່ວງແຕ່ກ່ອນຄືເນາະ. ແມ່ນກັນວ່າມັນເຂົ້າມາເທື່ອໜຶ່ງນີ້ແມ່ນເບິດເດ້ ແປນເຕີດເດ້ນີ້ນະ. ມື້ນັ້ນເພີບໍ່ໄດ້ ກະໂດດເຂົ້າມາເລີຍ. ບໍ່? ຊູຊີຄືຫຍັງນີ້ເນາະ ໝູນະ. ເປີດອັນໜຶ່ງກໍເລີຍມັນກະໂດດເອົາ. ເວລາເຮົາໄປຫັ້ນໄປນີ້ຫັ້ນແຫຼະເນາະ ເວລາຍາມໄຮ່ຍາມນານີ້ແຫຼະ. ພວກເຂົາລ້ຽງຍາມ ເອົ້າ ແລ້ວຢ້ານງົວໃນບ້ານໃນຫຍັງຊີ້ແຫຼະ ງົວຢູ່ໃນບ້ານໃນຫຍັງ. ສ່ວນມາກເຮົາຊິໄປທາງໃດ ອັນ ໄປດຳໄຮ່ດຳນາ? ບໍ່ອຶດ ບໍ່ອຶດບໍ່? ໃຜຈ້າງເຮົາກໍໄປເລີຍເນາະ. ແຕ່ນ້ອງບອກຫຼາຍຄົນຢູ່ປີນີ້ ປີນີ້ນະ. ໂດຍ. ເພິ່ນມີຄົນບອກເຮົາກໍໄປ ເຮັດຊ່ຳເຮົາເຮັດໄດ້ນະ. ເອົ້າເນາະ ເຮັດຊ່ຳເຮົາເຮັດໄດ້ແຫຼະ. ໄປກວ່າເຮົາບໍ່ໄດ້ເຮັດໄດ້ຫຍັງເດ້ ຮ້ອງເດ້. ເອົາເດີບາດ ເອີ້ນຫາແມ່ ແລ້ວ ເພິ່ນບອກ ບໍ່? ນັ້ນແຫຼະ. ແມ່ ແມ່ ເອົາເດີ ໄປເຮັດໃຫ້ເພິ່ນເດີ. ບອກຫຼາຍເທື່ອເດ້ ກາກເລີຍເດ້ ເນາະ. ນີ້ແຫຼະພີ່ນ້ອງເອີຍເນາະ ເຮົາກະມີແຕ່ຊິກັບເອົາ. ໄປສ່ອງເບິ່ງເຮືອນລາວກ່ອນ ໄປ ໄປຍ່າງມາ ນີ້ສ່ອງເບິ່ງຊີ້ນະເນາະ. ເບິ່ງກ່ອນ ປາດເທີ ແຕ່ວ່າຊິກັບປະເດີ ສາວແຕ໋ວເດີ. ຍິນບໍ່? ມື້ໜ້າມື້ໃນພຸ້ນແຫຼະຊິມາຫາໃໝ່. ປາດເທີ ເຮືອນເພິ່ນພີ່ນ້ອງເອີຍເນາະ. ໂອ້ ເທີ ມີຮອດຕູ້ຢອກຕູ້ເຢັນເນາະ. ໂອ້ ໃໝ່ພຸ້ນເດີພີ່ນ້ອງເອີຍ ເດນີ້ ເຢັນຄັກປານຫຍັງຢູ່ໃນເຮືອນກະ. ມື້ປະເດີຄຸນນ້ອຍເດີ ມື້ໜ້າມື້ໃນຊິມາຫາໃໝ່. ສະບາຍດີ. ຢູ່ດີມີແຮງ. ຢູ່ດີມີແຮງຄືກັນພຸ້ນແຫຼະ ລະມັດລະວັງໄປທາງໃດກໍໄດ້. ໄປພີ່ນ້ອງເອີຍເນາະ ຈັ່ງໃດກໍຄືຊິຈົບຄລິບກ່ອນ ປາທິນລາພີ່ລານ້ອງໄປກ່ອນ. ສະບາຍດີພີ່ນ້ອງເອີຍ.